ເອົາ ສະບາຍດີທຸກຄົນ, ມື້ນີ້ບໍ່ໄດ້ມາອັດຄລິບຊອກຢູ່ຫາກິນເນາະ ເພາະວ່າຂ້ອຍອັດຄລິບມາແກ່ມັນ ແກ່ມັນຍົກມັນຊ່ອຍອັນນ້ອງຊາຍ ວ່າຊິໄດ້ເທົ່າໃດຄ່າຈ້າງ ສຳລັບການເຮັດວຽກຍົກມັນ ຫຼືວ່າແກ່ມັນມື້ໜຶ່ງຊິໄດ້ຈັກພັນຈັກກີບ ມາຕິດຕາມຮັບຊົມນຳກັນເລີຍ. ແລ້ວກະນີ້ກະນ້ອງຊາຍເນາະ ໂຊເຟີລົດຜູ້ຢູ່ທາງຫຼັງ ມາເບິ່ງເພິ່ນເຮັດ. ປັບປຸງວ່າຕົວນີ້ນະ ປັບປຸງ ມັນລຸບໆລົງແລ້ວ. ໄປແລ້ວ ຢາກໄປກິນ ເຄື່ອງຄື ຕົງນັ້ນຄັບເພື່ອນ. ຈົກຕົງກາງເຂົ້າມາ ຈົກນະ. ມັນອອກເນາະ ເຂົາງັບຫຼາຍເທື່ອເລີຍຕົວນີ້ ອອກອະ ບໍ່ ຕະກີ້ພວກອັນນ່າ ເຮັດຕອກທາງຢູ່ຫຼັກ 25 ນະ ເຂົາມາເຂົາກໍງັບ ອັນພວກອັນນັ້ນແກ່ໄມ້ກ້ຽວນີ້ ອັນຕຳຫຼາງນີ້ເຂົາກໍງັບ ງັບບໍ່ໄດ້ຕົວນີ້ນະ ຜູ້ໃດກໍຍອມຕົວນີ້ນະ. ເອົາ ເລີ່ມໄປແລ້ວ ໂຊເຟີລົດຍົກລໍ້ ໄດ້ຖອຍຢູ່ ຖອຍ ຖອຍ ຖອຍ. ທາງມີແຕ່ກ້ອນຫີນ ໄປແລ້ວຍົກລໍ້ ໄດ້ຖອຍຫຼັງ. ຮອດບ່ອນປະມັນແລ້ວ ນີ້ບ່ອນເຂົາວາງຂາຍ ມີແຕ່ເຈົ້າດຽວນີ້ ເອີ້ນນ້ອງຊາຍພໍດີມາຮອດ. 80 ປາຍເປົາ ປະມານ 4 ໂຕນປາຍນີ້ແຫຼະ. ຖ່າຍແມ່ ຖ່າຍຊຸບເປີຕີນຖີເລີຍ. ໂຊເຟີລົດເນາະນີ້ ນີ້ເຈົ້າຂອງມັນຕົ້ນ ພໍດີສຳເລັດ 80 ປາຍເປົາ ຫຼືວ່າ 80 ປາຍສອບ. ໂດດໄປໂດດມາ. ຂ້ອຍເອົາງອກໂອບໍ່ ມັນໂລຍຕະໂຄກ ຕຶກເລີຍ 29 ໂຄດ ມັນພຸ້ນດ່າງ ມັນຍົກໂລ ເຄື່ອງເມື່ອກີ້ເບຣກ ເຄື່ອງໂຄດ ກິນເຂົ້າຫ້ອງ. ຕັກແມ່ ຕັກເອົາຊື້ຖ້ວຍໄປ ເຂົາຫຼາຍຄົນ. ຕັກປະຫັ້ນເລີຍ. ຍັງຜາຫຼາຍຢູ່ໝໍ້ນີ້. ອ້າວ ແລ້ວຜູ້ໄປຖືແລ້ວ. ກິນຫຼາຍຫວາ ຢ່າງຢູ່ສົມສະໜຸກ. 500 ໄປ. ສອງຜົວເມຍ. 15 ມື້ລະແມ່ນໄດ້ເທົ່າໃດ? 3-4 ລ້ານ. ແບ່ງກັບເຈົ້າຂອງ? ແບ່ງຂອງເຮົາ. ຄືຂອງເຮົາ. ກິນຂອງຕົວເອງເລີຍ. ໂອ້ ສອງພໍ່ລູກ. ໂອ້ ອາຍຸສ່ຳນີ້ມີຍ່າງກີດລະ ບໍ່ຢ້ານແລ້ວເຈົ້າ. ພໍກີດບ່ອນໜຶ່ງ ລູກຊາຍກັບລູກເຂີຍກີດບ່ອນໜຶ່ງນະ. ລູກສາວກັບລູກເຂີຍນີ້ກໍກີດບ່ອນໜຶ່ງ ຮ້ອງຫັ້ນກີດບ່ອນໜຶ່ງ. ຕອນນີ້ກໍມາຮອດເຮືອນແລ້ວເນາະທຸກຄົນ ກໍຜ່ານໄປດ້ວຍຄວາມເມື່ອຍ ແກ່ມັນມື້ນີ້ ໄດ້ເງິນຢູ່ 300,000 ປາຍ ໄດ້ເງິນຢູ່ 300,000 ປາຍ ໄປຮັບຈ້າງມື້ໜຶ່ງ ຈ້າງຍົກມັນຕົ້ນ ແກ່ມັນຕົ້ນ. ເອົາ ຂໍປິດຄລິບໄວ້ສ່ຳນີ້ ເຈີກັນຄລິບໜ້າ EP ໜ້າ.